ສາສະໜາເຊນເປັນສາສະໜາໜຶ່ງທີ່ມີຄວາມຄ້າຍຄືພຸດທະສາສະໜາທີ່ສຸດ. ຫຼາຍຄົນກໍຮູ້ຈັກສາສະໜາເຊນດີແລ້ວ, ບາງຄົນກໍຍັງບໍ່ເຄີຍໄດ້ຍິນເລີຍ. ມື້ນີ້ຈະນຳເອົາເລື່ອງສາສະໜາເຊນມາເລົ່າສູ່ຟັງ ວ່າຈະມີຄວາມແປກ ແລະ ໜ້າສົນໃຈຫຼາຍພຽງໃດ. ຄຳວ່າເຊນເປັນການອອກສຽງຕາມພາສາລາວ ທີ່ຄົນອິນເດຍອອກສຽງວ່າ ເຈນາ ແລະ ມີຮາກສັບມາຈາກພາສາສັນສະກິດ. ພາສາລາວເຮົາເອີ້ນວ່າ ຊິນະ ຫຼື ຊະນະ. ສາເຫດທີ່ໃຊ້ຄຳນີ້ ເພາະຕ້ອງການສື່ວ່າ ເປັນສາສະໜາຂອງຜູ້ຊະນະກິເລດທັງປວງ ແລະ ຢູ່ເໜືອການວຽນວ່າຍຕາຍເກີດ. ສາສະໜາເຊນມີຕົ້ນກຳເນີດໄລ່ເລ່ຍກັບພະພຸດທະສາສະໜາ, ສາສະດາຄື ມະຫາວີລະ. ເຊນສາສະນິກຖືວ່າພະອົງເປັນຕີລະທັງກອນ, ແປວ່າ ຜູ້ສ້າງທ່າຂ້າມນ້ຳ, ໝາຍເຖິງຜູ້ນຳພາສັດຂ້າມຝັ່ງແຫ່ງວັດຕະສົງສານອົງທີ 24 ໂດຍເປັນຜູ້ຄົ້ນພົບຫຼັກທຳທີ່ສູນຫາຍໄປແລ້ວຂອງອົງຕີລະທັງກອນໃນອະດີດ ແລະ ໄດ້ຟື້ນຟູຂຶ້ນມາອີກຄັ້ງ. ຄະຕິດັ່ງກ່າວໃກ້ຄຽງກັບພະພຸດທະສາສະໜາ ທີ່ວ່າພະພຸດທະເຈົ້າບໍ່ໄດ້ມີພຽງແຕ່ອົງດຽວ, ເຊິ່ງນັບແຕ່ໃນອະດີດທີ່ຜ່ານມາ ມີພະພຸດທະເຈົ້າມາແລ້ວນັບບໍ່ຖ້ວນ ແລະ ໃນອະນາຄົດກໍຍັງຈະມີອີກ. ສ່ວນສາສະດາອົງປັດຈຸບັນຂອງສາສະໜາເຊນ ຄືມະຫາວີລະ. ພະນາມເດີມຂອງມະຫາວີລະຄື ເຈົ້າຊາຍວັນທະມານ ແຫ່ງນະຄອນເວສາລີ ແຄວ້ນວັດຊີ, ປະສູດໃນຊ່ວງປະມານສະຕະວັດທີ 6 ກ່ອນຄຣິສຕະການ. ເລື່ອງປີປະສູດຂອງມະຫາວີລະນີ້ຍັງບໍ່ເປັນທີ່ແນ່ຊັດ, ແຕ່ຊາວເຊນສອງນິກາຍໃຫຍ່ ຄືນິກາຍທິຄຳພອນ ແລະ ເສວະຕຳພອນ ກໍຍັງມີຄວາມເຫັນບໍ່ຕົງກັນ. ສາຍານາມຂອງມະຫາວີລະ ຂອງເຈົ້າຊາຍວັນທະມານ ໄດ້ມາເມື່ອຕອນຊົງພະເຍົາ. ເລົ່າກັນວ່າຊົງຈັບຊ້າງຕົກມັນທີ່ຫຼຸດອອກມາຈາກໂຮງຊ້າງຫຼວງ ແລະ ອາລະວາດໄປແທງຜູ້ຄົນໃຫ້ກັບມາໄດ້ຈົນສຳເລັດ, ຈຶ່ງໄດ້ສາຍາວ່າ ມະຫາວີລະ ແປວ່າ ຜູ້ແກ່ກ້າຍິ່ງ. ສ່ວນຊີວະປະຫວັດມະຫາວີລະນັ້ນ ເປັນສິ່ງທີ່ຍັງບໍ່ເຂົ້າໃຈຕົງກັນພໍປານໃດ, ໂດຍສະເພາະເລື່ອງຊ່ວງເວລາທີ່ພະອົງຊົງພະຊົນຢູ່. ສ່ວນຫຼາຍແລ້ວເລື່ອງລາວຂອງເພິ່ນ ເຮົາມັກຈະເຫັນແຕ່ການຂີດຂຽນໃນຊ່ວງທີ່ເພິ່ນສິ້ນພະຊົນໄປແລ້ວເມື່ອປະມານ 100 ປີ. ແຕ່ວ່າດ້ວຍເຫດທີ່ອິນເດຍເປັນສັງຄົມທີ່ສືບທອດເລື່ອງລາວຕ່າງໆ ດ້ວຍມຸກຂະປາຖະເປັນປົກກະຕິ, ຄືການເລົ່າປາກຕໍ່ປາກນັ້ນເອງ. ດັ່ງນັ້ນ ຈຶ່ງມີຄວາມຄາດເຄື່ອນໄປເລັກນ້ອຍຈາກຄວາມເປັນຈິງ. ປັດຈຸບັນນັກບວດເຊນນິກາຍເສວະຕຳພອນ ເຊື່ອກັນວ່າຊ່ວງຊີວິດຂອງມະຫາວີລະຢູ່ໃນ 599 ຫາ 527 ປີກ່ອນຄຣິສຕະການ, ແຕ່ບາງຂໍ້ມູນບອກວ່າຊົງມີພະຊົນຢູ່ໃນຊ່ວງ 540 ຫາ 468 ປີກ່ອນຄຣິສຕະການ. ແຕ່ຈັ່ງໃດກໍຕາມ, ທັງສອງຂໍ້ມູນນີ້ມີຄວາມເຫັນຕົງກັນຄື ເພິ່ນມີອາຍຸ 72 ປີ. ສະຖານທີ່ປະສູດທີ່ກ່າວວ່າເປັນແຄວ້ນວັດຊີນັ້ນ ຄາດວ່າເປັນລັດພິຫານໃນປັດຈຸບັນ. ຫຼັງຈາກຊົງເສຍພະບິດາ ແລະ ພະມານດາໃນເວລາໄລ່ເລ່ຍກັນ, ເພິ່ນກໍຊົງເສົ້າໂສກເປັນຢ່າງຍິ່ງ, ຈຶ່ງໄດ້ຕັດສິນພະໄທອອກບວດ, ມີພະຊົນມາຍຸ 30 ປີ, ບຳເພັນພຽນຢູ່ໂດຍບໍ່ເວົ້າກັບໃຜເລີຍ ເປັນເວລາ 12 ປີ, ຈຶ່ງບັນລຸເກວັດຊະຍານ, ທຽບໄດ້ກັບການບັນລຸອະນຸດຕະລະສຳມາສຳໂພທິຍານຂອງພະພຸດທະເຈົ້າ. ເພິ່ນກໍໄດ້ເຜີຍແຜ່ສາສະໜາຂອງເພິ່ນໄປທົ່ວອິນເດຍເປັນເວລາ 30 ປີ, ຈຶ່ງໄດ້ສິ້ນພະຊົນຢູ່ເມືອງປາວາ ແຄວ້ນມັດລະ. ຫຼັກປັດຊະຍາຂອງເຊນຄ້າຍຄືກັບພຸດທະສາສະໜາ, ກ່າວຄື ບໍ່ເຊື່ອໃນຄຳພີພະເວດ ແລະ ບໍ່ເຊື່ອໃນການສ້າງໂລກຂອງພະພົມ, ແຕ່ເຊື່ອໃນການວຽນວ່າຍຕາຍເກີດ ແລະ ການຫຼຸດພົ້ນຈາກວົງຈອນດັ່ງກ່າວ ຫຼື ເອີ້ນວ່ານິບພານ. ແຕ່ສິ່ງທີ່ແຕກຕ່າງກັບພຸດທະສາສະໜາ ຄືການເຊື່ອໃນການຈົງໃຈທໍລະມານຮ່າງກາຍຂອງຕົນເອງ ເພື່ອເຜົາຜານກຳໃນອະດີດໃຫ້ໝົດໄປ. ຫຼັກປະຕິບັດຂອງເຊນມີຢູ່ຫ້າຂໍ້ ຄ້າຍຄືສິນຫ້າຂອງພຸດທະສາສະໜາ. ໜຶ່ງ, ອະຫິງສາ ໝາຍເຖິງການລະວັງຕົນບໍ່ບຽດບຽນຜູ້ອື່ນ ທັງດ້ວຍກາຍວາຈາໃຈ, ຈະເຮັດໃນກໍລະນີໃດກໍຕາມ. ສອງ, ສັດຍະ ຫຼື ສັດຈະ ໝາຍເຖິງການເວົ້າຄວາມຈິງ ແລະ ການຄ້າຂາຍຢ່າງສຸດຈະລິດ. ສາມ, ອັດເຕຊະ ການບໍ່ລັກຂອງຄົນອື່ນຕໍ່ໜ້າ ຫຼື ລັບຫຼັງ. ສີ່, ພົມມະຈັນ ໃນລະດັບຂອງຄະລືຫັດ ໝາຍເຖິງການບໍ່ລ່ວງປະເວນີພັນລະຍາສາມີຂອງຄົນອື່ນ ຫຼື ນອກໃຈສາມີ. ສ່ວນລະດັບຂອງນັກບວດ ຄືການບໍ່ຫຍຸ້ງກ່ຽວກັບເລື່ອງເພດໂດຍເດັດຂາດ. ຫ້າ, ອັບປະລິເຄາະ ໃນລະດັບຂອງຄະລືຫັດ ໝາຍເຖິງການບໍ່ສະສົມຊັບສິນ ແລະ ບໍ່ຍຶດຕິດກັບວັດຖຸນິຍົມ. ສ່ວນໃນລະດັບນັກບວດນັ້ນ ໝາຍເຖິງການສະຫຼະທຸກສິ່ງທຸກຢ່າງ, ບໍ່ຖືຄອງຊັບສິນສິ່ງຂອງໃດໆ. ປັດຈຸບັນສາສະໜາເຊນເປັນສາສະໜາສຳຄັນສາສະໜາໜຶ່ງໃນອິນເດຍ, ມີສາສະນິກກະຈາຍຢູ່ຕາມລັດຕ່າງໆທົ່ວປະເທດ. ອີງຕາມຂໍ້ມູນສຳມະໂນປະຊາກອນ ຄ.ສ. 2011 ປະຊາກອນເຊນມີປະມານ 4.5 ລ້ານຄົນ, ແຕ່ຄິດວ່າປັດຈຸບັນນີ້ປະຊາກອນເຊນຈະມີຫຼາຍຂຶ້ນກວ່າເກົ່າແນ່ນອນ. ສາສະໜາເຊນ ຄົນນັບຖືສ່ວນໃຫຍ່ເປັນຄົນອິນເດຍ. ເຄີຍປະມານກັນທົ່ວໂລກ ລວມທັງອິນເດຍ ມີຊາວເຊນປະມານ 6 ລ້ານຄົນ. ສາສະໜາເຊນມີນິກາຍຫຼັກຢູ່ສອງນິກາຍ ຄືນັກບວດນິກາຍທິຄຳພອນ ຄືຈະບໍ່ນຸ່ງຫົ່ມຜ້າ ກ່າວຄືເປືອຍກາຍນັ້ນເອງ, ເຊິ່ງມີແຕ່ເພດຊາຍເທົ່ານັ້ນ. ນັກບວດຍິງຂອງນິກາຍນີ້ບໍ່ໄດ້ຖືກຮັບຄວາມຍົກຍ້ອງໃຫ້ເທົ່າທຽມກັບນັກບວດຊາຍ, ຄືບໍ່ຖືເປັນສະມະນະ ແລະ ບໍ່ເປືອຍກາຍ, ພໍຈະທຽບເທົ່າໄດ້ກັບແມ່ຊີຂອງຊາວພຸດໃນປັດຈຸບັນ. ສ່ວນນັກບວດຂອງນິກາຍເສວະຕຳພອນ ຈະຫົ່ມຜ້າຂາວ, ມີຜ້າປິດປາກ ເພື່ອປ້ອງກັນບໍ່ໃຫ້ແມງໄມ້ ແລະ ສິ່ງທີ່ມີຊີວິດຕ່າງໆບິນເຂົ້າໄດ້. ນິກາຍນີ້ ນັກບວດເພດຍິງຈະມີຄວາມເທົ່າທຽມກັບນັກບວດເພດຊາຍ ແລະ ເຊື່ອວ່າສາມາດບັນລຸທຳໄດ້ເທົ່າທຽມກັນ. ແລະ ທັງສອງນິກາຍກໍຍັງມີນິກາຍແຍກອອກມາອີກຈຳນວນຫຼາຍ. ສ່ວນເລື່ອງການເປືອຍກາຍຂອງນັກບວດ ບໍ່ໄດ້ມີແຕ່ໃນສາສະໜາເຊນ, ແຕ່ມີນັກບວດຫຼາຍລັດທິທີ່ເປືອຍກາຍຄືກັນ. ສ່ວນນັກບວດສາສະໜາເຊນນັ້ນ ບໍ່ແມ່ນວ່າໃຜກໍຈະເປືອຍກາຍໄດ້. ການເປືອຍກາຍເປັນສິດທິພິເສດຂອງນັກບວດຊາຍໃນນິກາຍທິຄຳພອນ. ພວກຄະລືຫັດບໍ່ສາມາດເຮັດໄດ້. ການເປືອຍກາຍເປັນການປະຕິບັດຕາມແບບຂອງມະຫາວິລະ, ສະແດງອອກເຖິງການບໍ່ຍຶດຕິດສິ່ງໃດໆເລີຍໃນໂລກ, ບໍ່ສົນແມ່ນແຕ່ເສື້ອຜ້າ. ຖ້າສັງເກດເບິ່ງຮູບເຄົາລົບຂອງສາສະໜາເຊນ, ເຮົາຈະພົບວ່າຄືກັນກັບຮູບປັ້ນພະພຸດທະເຈົ້າໃນສາສະໜາພຸດ. ຕ່າງກັນຢູ່ບ່ອນວ່າ ພະພຸດທະຮູບຈະມີຜ້າຈີວອນ, ສ່ວນຮູບປັ້ນຂອງສາສະໜາເຊນຈະເປືອຍກາຍ. ກ່ຽວກັບເລື່ອງການບໍ່ນຸ່ງຫົ່ມຜ້ານີ້ ມີເລື່ອງເລົ່າຢູ່ວ່າ ເມື່ອກ່ອນມະຫາວິລະກໍຫົ່ມຜ້າຄືກັນກັບນັກບວດອື່ນໆ, ແຕ່ຢູ່ໃນລະຫວ່າງການບຳເພັນພົດຢູ່ນັ້ນ ມີພາມມາຂໍໄປເຄິ່ງຜືນ, ພະມະຫາວິລະກໍທານໃຫ້ໄປແລ້ວ. ປາກົດວ່າ ຊ້າງຫຍິບຜ້າມາບອກພາມວ່າ ຖ້າໄດ້ມາອີກເຄິ່ງຜືນ ຈະຫຍິບຕິດກັນ ຂາຍແລກເງິນໄດ້. ພາມນັ້ນກໍມາດັກຖ້າມະຫາວິລະ, ແຕ່ບໍ່ກ້າທູນຂໍ. ພໍດີຜ້າມະຫາວິລະຕິດກາຍຢູ່ເຄິ່ງຜືນ, ໄປເກາະກັບປ້າໜາມ ແລ້ວຫຼົ່ນລົງ. ພາມກໍໄດ້ໂອກາດເອົາໄປ. ມະຫາວິລະກໍບໍ່ໄດ້ທັກທ້ວງແຕ່ຢ່າງໃດ, ເພາະໄດ້ຕັ້ງໃຈໄວ້ແລ້ວວ່າ ຈະບໍ່ປາກເວົ້າຫຍັງກັບໃຜເລີຍ. ແລະ ດ້ວຍຄວາມບໍ່ຍຶດຕິດກັບສິ່ງໃດ, ຈຶ່ງມີການເປືອຍກາຍມາຈົນຮອດທຸກມື້ນີ້. ໃນສາສະໜາເຊນ, ຄຳວ່າອະຫິງສານັ້ນມີຄວາມສຳຄັນຫຼາຍ, ເປັນຄືກັນກັບຫົວໃຈຂອງສາສະໜາເຊນ, ດັ່ງຄຳທີ່ວ່າ ອະຫິງສາ ປະລະໂມທຳມະ, ແປງ່າຍໆວ່າ ການບໍ່ບຽດບຽນຄືທຳອັນສູງສຸດ. ດັ່ງທີ່ເຮົາຮູ້ກັນວ່າ ຊາວເຊນຈະກິນມັງສະວິລັດ ຫຼື ກິນເຈແບບເຄັ່ງຄັດ ແລະ ອາຫານມັງສະວິລັດຂອງສາສະໜາເຊນນັ້ນ ກໍຈະມີລັກສະນະພິເສດ, ກ່າວຄືຈະງົດເວັ້ນເນື້ອສັດທຸກຊະນິດ, ແລ້ວຍັງງົດເວັ້ນຈາກຫົວຫອມ, ກະທຽມ ຫຼື ຫົວຂອງພືດທີ່ຢູ່ໃຕ້ດິນອີກດ້ວຍ, ເພາະຊາວເຊນເຊື່ອວ່າ ການຂຸດ ຫຼື ການດຶງພືດຈາກໃຕ້ດິນ ເປັນການທຳລາຍສິ່ງທີ່ມີຊີວິດເລັກໆນ້ອຍໆ ທີ່ເກາະຕິດຢູ່ຕາມຮາກ ຫຼື ຫົວຂອງພືດນັ້ນ. ດັ່ງນັ້ນ, ຮ້ານອາຫານຂອງອິນເດຍບາງຮ້ານຈະປັບປຸງແບບເຊນນຳ. ການບໍ່ບຽດບຽນສັດ ເຫັນໄດ້ວ່າສາສະໜາເຊນຈະເຄັ່ງຄັດຫຼາຍ. ສັງເກດໄດ້ວ່າ ການໄປມາຂອງນັກບວດເຊນຈະມີໄມ້ກວາດ, ຄືຄ້າຍກັບຄັນຕາລະປັດຂອງພະໃນພຸດທະສາສະໜາ ເພື່ອປັດກວາດພັດວີ ບ່ອນທີ່ຈະນັ່ງລົງທຸກຄັ້ງ, ເພາະຢ້ານນັ່ງຖືກສັດເລັກສັດນ້ອຍ. ສາສະໜາເຊນຈະມີຄວາມຄ້າຍຄືກັບພຸດຫຼາຍປະການ, ແຕ່ພຸດເຮົາເອີ້ນວ່າເດີນທາງສາຍກາງ ມັດຊິມາປະຕິປະທາ, ສ່ວນເຊນຖືແບບອັດຕະກິລະມະຖານຸໂຍກ, ຄືການປະກອບຕົນເອງໃຫ້ລຳບາກເກີນໄປ ຫຼື ເຄັ່ງຄັດເກີນໄປນັ້ນເອງ. ນີ້ກໍຄືປະຫວັດຄວາມເປັນມາຂອງສາສະໜາເຊນ. ພະອຸປະຄຸດ ເປັນພະອະລະຫັນອົງໜຶ່ງໃນທາງພຸດທະສາສະໜາ, ເຊິ່ງໄດ້ຮັບການຍົກຍ້ອງວ່າມີຄວາມເປັນເລີດທາງດ້ານອິດທິລິດ. ຫຼັງຈາກທີ່ພະພຸດທະເຈົ້າປະລິນິບພານແລ້ວ, ຄົນພະມ້າ, ຄົນໄທ, ຄົນລາວ ແລະ ຄົນກຳປູເຈຍ ນັບຖືພະອຸປະຄຸດເຖລະເປັນຈຳນວນຫຼາຍ, ຈຶ່ງມີການສ້າງຮູບພະອຸປະຄຸດຂຶ້ນມາບູຊາ, ເຊິ່ງມີສິລະປະແຕກຕ່າງກັນໄປໃນແຕ່ລະປະເທດ, ແຕ່ມີຊື່ເອີ້ນຄ້າຍຄືກັນ ຄືພະອຸປະຄຸດ, ໂດຍມີຄວາມໝາຍວ່າ ຜູ້ຄຸ້ມຄອງ, ໝັ້ນຄົງ ຫຼື ຜູ້ປົກປ້ອງຄຸ້ມຄອງໄພອັນຕະລາຍຕ່າງໆ. ຕາມປະຫວັດກ່າວວ່າ ພະອຸປະຄຸດເກີດໃນຕະກູນພໍ່ຄ້າວານິດ. ພໍ່ປະກອບອາຊີບຂາຍເຄື່ອງຫອມ ຢູ່ເມືອງມະທຸລາ, ມີພີ່ນ້ອງນຳກັນທັງໝົດສາມຄົນ. ແຕ່ກ່ອນຜູ້ເປັນພໍ່ໄດ້ໃຫ້ຄຳໝັ້ນສັນຍາກັບພະສານະສຳພູຕິໄວ້ວ່າ ຖ້າມີລູກຊາຍຈະໃຫ້ບວດໃນພຸດທະສາສະໜາ, ແຕ່ສຸດທ້າຍປີ້ນຄວາມ ເລື່ອນອອກໄປເລື້ອຍໆ ໂດຍອ້າງວ່າຈະເອົາໄວ້ຊ່ວຍວຽກບ້ານການເຮືອນໃນຄອບຄົວ, ຈົນວ່າໄດ້ມີລູກຜູ້ທີສາມ ຄືພະອຸປະຄຸດເອງ, ຈຶ່ງໄດ້ມີໂອກາດຟັງທຳຈາກພະສານະສຳພູຕິ, ຈົນເກີດດວງຕາເຫັນທຳ, ມີຈຸດປະສົງຈະບວດ, ພໍ່ຈຶ່ງຈຳຍອມອະນຸຍາດໃຫ້ບວດ. ແລ້ວພະອຸປະຄຸດໄດ້ຈະເລີນວິປັດສະນາຍານໂດຍລຳດັບ, ຈົນບັນລຸພະອະລະຫັນຕະຜົນ ແລະ ໄດ້ເປັນພະອາຈານສັ່ງສອນທາງສະມະຖະກຳມະຖານ ແລະ ວິປັດສະນາກຳມະຖານ ທີ່ມີຊື່ສຽງໂດ່ງດັງທີ່ສຸດໃນສະໄໝນັ້ນ. ດັ່ງປາກົດມີພະອະລະຫັນທີ່ເປັນລູກສິດຂອງພະອຸປະຄຸດຈຳນວນ 18,000 ອົງ ທີ່ເປັນພະອະລະຫັນ. ນອກຈາກນີ້ແລ້ວ, ພະອຸປະຄຸດຍັງສຳເລັດອະພິນຍາຕ່າງໆ ຈົນສາມາດສະແດງອະພິນິຫານ ເປັນທີ່ເລົ່າລືມາຈົນຮອດທຸກມື້ນີ້. ມີເລື່ອງເລົ່າຢູ່ວ່າ ພະອຸປະຄຸດເປັນພະພິກຂຸອົງສຳຄັນອົງໜຶ່ງໃນສະໄໝພະເຈົ້າອະໂສກມະຫາລາດ. ຄຳວ່າອຸປະຄຸດມີຄວາມໝາຍວ່າ ຄຸ້ມຄອງຮັກສາ, ເປັນພະທີ່ເປັນທີ່ນິຍົມນັບຖືຂອງຊາວອິນເດຍ, ຊາວລາວ, ຊາວມອນ, ຊາວຍວນ ແລະ ຊາວອີສານ. ວ່າກັນວ່າ ພະອຸປະຄຸດນັ້ນເປັນຜູ້ໃດ, ມີພູມລຳເນົາເດີມມາແຕ່ໃສ, ກໍບໍ່ມີໃຜຮູ້ແນ່ຊັດ. ຮູ້ພຽງວ່າເພິ່ນເກີດຫຼັງພະພຸດທະເຈົ້າສະເດັດດັບຂັນປະລິນິບພານໄປປະມານ 200 ປີ. ເມື່ອເພິ່ນໄດ້ບວດແລ້ວ, ກໍບຳເພັນພຽນຈົນສຳເລັດເປັນພະອະລະຫັນຂີນາສົບ. ຄຳວ່າຂີນາສົບມີຄວາມໝາຍວ່າ ຜູ້ສິ້ນອາສະວະແລ້ວ, ໝາຍເຖິງພະຜູ້ທີ່ກຳຈັດອາສະວະ ຄືກິເລດໄດ້ທັງໝົດແລ້ວທັງສາມຢ່າງ ຄື ກາມ, ພົບ ແລະ ອະວິຊຊາ ແລະ ຈະບໍ່ກັບມາເກີດອີກແລ້ວຫຼັງຈາກນິບພານ. ເພິ່ນໄດ້ສຳເລັດອະພິນຍາສະມາບັດຕ່າງໆ ແລະ ສາມາດສະແດງອະພິນິຫານຈົນເປັນທີ່ເລົ່າລືມາຮອດທຸກມື້ນີ້. ເພິ່ນມີປະຕິປະທາໃນທາງສັນໂດດ, ມັກນ້ອຍ. ເລົ່າກັນວ່າ ເພິ່ນເນລະມິດເຮືອນແກ້ວໃນທະເລເລິກ ແລ້ວກໍລົງໄປຈຳພັນສາຢູ່ໃນນັ້ນຕະຫຼອດເວລາ, ຈົນເມື່ອໃດມີເຫດເພດໄພເກີດຂຶ້ນໃນພະພຸດທະສາສະໜາຂອງພະໂຄດົມພຸດທະເຈົ້າ ຫຼື ເມື່ອໃດທີ່ມີພິທີກຳໃຫຍ່ໆ ຫຼື ມີຜູ້ນິມົນ, ເພິ່ນກໍຈະມາຊ່ວຍເຫຼືອ. ເມື່ອປະມານປາຍຂອງພຸດທະສະຕະວັດທີ 2 ຢູ່ທີ່ນະຄອນປາຕາລິບຸດລາຊະທານີ, ຕອນນີ້ແມ່ນເມືອງປັດນະ ພາກໃຕ້ຂອງອິນເດຍ. ພະເຈົ້າອະໂສກມະຫາລາດ ຜູ້ເຊິ່ງຄອງລາຊະສົມບັດໃນເວລານັ້ນ ໄດ້ຊົງມີຄວາມເຫຼື້ອມໃສໃນພຸດທະສາສະໜາເປັນຢ່າງຍິ່ງ. ຕາມຕຳນານເລົ່າຂານກັນມາວ່າ ພະອົງໄດ້ຊົງສ້າງພະວິຫານ ແລະ ພະສະຖູບເຈດີຫຼວງຫຼາຍທົ່ວຊົມພູທະວີບ ເປັນຈຳນວນເຖິງ 84,000 ອົງ. ແລະ ທັງເປັນຜູ້ລວບລວມ ແລະ ຂຸດຄົ້ນພະບໍລົມມະສາລີລິກະທາດ ເພື່ອນຳໄປບັນຈຸໃນສະຖູບທີ່ພະອົງສ້າງໄວ້ທຸກບ່ອນ. ເມື່ອການບັນຈຸພະບໍລົມມະສາລີລິກະທາດສຳເລັດຮຽບຮ້ອຍແລ້ວ, ກໍໄດ້ປາລົບທີ່ຈະຈັດໃຫ້ມີການສົມໂພດພະສະຖູບເຈດີທັງໝົດ ໃຫ້ເປັນການມະໂຫລານຍິ່ງຕະຫຼອດ 7 ປີ 7 ເດືອນ 7 ວັນ ແລະ ເພື່ອໃຫ້ການສະຫຼອງສົມໂພດນັ້ນເປັນໄປດ້ວຍຄວາມຮຽບຮ້ອຍ, ປາສະຈາກອຸປະສັກ, ຈຶ່ງຢາກຈະອາລາທະນາພະສົງຂີນາສົບທີ່ຊົງອິດທິລິດ ມາເປັນຜູ້ປົກປັກຮັກສາຄຸ້ມຄອງງານ ໃຫ້ປາສະຈາກການລົບກວນຂອງມານຮ້າຍຕ່າງໆ. ແຕ່ພະສົງໃນນະຄອນປາຕາລີບຸດບໍ່ມີອົງໃດເລີຍ ທີ່ຈະສາມາດເປັນຜູ້ຄຸ້ມຄອງຮັກສາງານມະຫະກຳອັນຍິ່ງໃຫຍ່ນີ້ໃຫ້ພົ້ນຈາກໄພທັງປວງໄດ້, ໂດຍສະເພາະໄພຈາກພະຍາວັດສະວະດີມານ ຜູ້ມີລິດເດດຍິ່ງກວ່າພູດຜີປີສາດທັງຫຼາຍ, ນອກເສຍໄປຈາກພະອຸປະຄຸດເຖລະພຽງຜູ້ດຽວເທົ່ານັ້ນ. ພະສົງທັງປວງຈຶ່ງໄດ້ແຕ່ງຕັ້ງໃຫ້ພະສອງອົງໃຫ້ເປັນຕົວແທນລົງໄປອາລາທະນາພະອຸປະຄຸດເຖລະ ຜູ້ມີລິດເດດກ້າ ໃຫ້ມາຊ່ວຍປົກປ້ອງຄຸ້ມຄອງຮັກສາງານສົມໂພດຄັ້ງຍິ່ງໃຫຍ່ນີ້, ໂດຍກ່າວວ່າ ພະອຸປະຄຸດຜູ້ນີ້ຈະເຂົ້າຊານສະມາບັດສະເຫວີຍວິມຸດຕິສຸກຢູ່ໃນພື້ນມະຫາສະໝຸດ ແລະ ຈະອອກຈາກສະມາບັດເຫາະຂຶ້ນມາບິນທະບາດໃນໂລກມະນຸດ ສະເພາະໃນວັນພຸດເພັງຕອນກາງເດືອນເທົ່ານັ້ນ, ຈຶ່ງເປັນທີ່ມາຂອງການຕັກບາດໃນວັນພຸດເພັງກາງເດືອນ. ໃນຕອນນັ້ນ, ພະອຸປະຄຸດຖືກພະພິກຂຸສອງອົງ ຜູ້ມີອະພິນຍາສະມາບັດລົງໄປມະຫາສະໝຸດ ແລ້ວແຈ້ງວ່າ ໃຫ້ທ່ານຈົ່ງໄປເປັນທຸລະປ້ອງກັນພະຍາມານ, ຢ່າໃຫ້ມາລົບກວນງານສະເຫຼີມສະຫຼອງສະຖູບເຈດີຂອງພະເຈົ້າອະໂສກມະຫາລາດດ້ວຍ. ອີກຍັງຕຳໜິວ່າ ບໍ່ມາຮ່ວມພິທີສົງຕ່າງໆ, ເລີຍຂາດຕົກບົກຜ່ອງໃນໜ້າທີ່ຂອງສົງເປັນຢ່າງຍິ່ງ. ເມື່ອໄດ້ຍິນເຊັ່ນນັ້ນແລ້ວ, ພະອຸປະຄຸດກໍບໍ່ຕອບໂຕ້ໃດໆ, ມີພຽງຮັບນິມົນ ແລ້ວກໍເດີນທາງມານະມັດສະການ ແລະ ລາຍງານໂຕຕໍ່ຄະນະສົງໃນມື້ຖັດມາ. ເມື່ອມາຮອດແລ້ວ, ພະເຈົ້າອະໂສກມະຫາລາດກໍໄດ້ສະເດັດເຂົ້າມານະມັດສະການຄະນະສົງ ເພື່ອຂໍຊາບເລື່ອງຜູ້ທີ່ຈະມາປົກປັກຮັກສາງານສະເຫຼີມສະຫຼອງງານສົມໂພດເຈດີຄັ້ງຍິ່ງໃຫຍ່ນີ້. ເມື່ອພະອົງຊົງຮູ້ວ່າຜູ້ທີ່ຈະມາເຮັດໜ້າທີ່ນີ້ແມ່ນພະອຸປະຄຸດເຖລະ, ກໍຊົງຄິດເຄືອບແຄງພະໄທ, ເນື່ອງຈາກພະອຸປະຄຸດນັ້ນມີຮ່າງກາຍຈ່ອຍນ້ອຍ, ເບິ່ງອ່ອນແອ, ກໍຊົງບໍ່ແນ່ໃຈ ດ້ວຍເກງວ່າຈະເຮັດໜ້າທີ່ໄດ້ບໍ່ສົມບູນ. ແຕ່ພະອົງກໍບໍ່ໄດ້ຕັດວ່າຫຍັງໃນເວລານັ້ນ. ພໍຮອດຮຸ່ງເຊົ້າມື້ໃໝ່, ຂະນະທີ່ພະອຸປະຄຸດມະຫາເຖລະອອກບິນທະບາດໃນນະຄອນປາຕາລີບຸດນັ້ນ, ພະເຈົ້າອະໂສກມະຫາລາດຢາກທົດສອບລິດເດດຂອງພະເຖລະ, ຈຶ່ງຊົງປ່ອຍຊ້າງຕົກມັນໃຫ້ເຂົ້າມາທຳລາຍພະເຖລະເຈົ້າ, ປານວ່າຊ້າງທີ່ຖືກສະຫຼັກດ້ວຍຫີນ. ພະເຈົ້າອະໂສກມະຫາລາດທອດພະເນດເຫັນໄດ້ດັ່ງນັ້ນ, ກໍຊົງເຫຼື້ອມໃສ, ຈຶ່ງສະເດັດໄປຂໍຂະມາຕໍ່ພະເຖລະ, ໂດຍພະອຸປະຄຸດເຖລະກໍໃຫ້ອະໄພແກ່ພະເຈົ້າອະໂສກມະຫາລາດ. ເມື່ອເຫັນວ່າພະອຸປະຄຸດນັ້ນມີລິດເດດຫຼາຍ, ພະເຈົ້າອະໂສກມະຫາລາດກໍຊົງວາງພະໄທ, ຕັດສັ່ງໃຫ້ກຽມສະຫຼອງງານສົມໂພດພະສະຖູບເຈດີທັງປວງ, ໂດຍການປຸກປະລຳຮ້ານໂຮງ, ປະດັບທຸງທິວ ແລະ ປະດັບໂຄມໄຟຕະຫຼອດໄລຍະທາງເຄິ່ງໂຍດ, ເຮັດໃຫ້ຕາມແນວຝັ່ງແມ່ນ້ຳຄົງຄາສະຫວ່າງໄສໄຫວໄປທົ່ວບໍລິເວນ. ເມື່ອບັນລຸເລີກງາມຍາມດີຕາມທີ່ກຳນົດໄວ້, ບັນດາພະສົງຂີນາສົບ ແລະ ພະສົງປຸຖຸຊົນ, ຕະຫຼອດຈົນຮອດພຸດທະສາສະນິກະຊົນທັງຫຼາຍໃນນະຄອນປາຕາລີບຸດ ແລະ ຕ່າງແດນຈາກຈະຕຸທິດ ກໍເລີ່ມຫຼັ່ງໄຫຼເຂົ້າມາສູ່ບໍລິເວນງານ ພ້ອມເຄື່ອງສັກກາລະບູຊາ ເພື່ອຮ່ວມງານສະເຫຼີມສະຫຼອງພິທີສົມໂພດພະບໍລົມມະສາລີລິກະທາດ ທີ່ບັນຈຸຢູ່ໃນມະຫາເຈດີ ແລະ ເຈດີທັງ 84,000 ອົງ ດ້ວຍຄວາມເຫຼື້ອມໃສສັດທາເປັນຢ່າງຍິ່ງ. ພໍມື້ເປີດງານມາຮອດ, ພະເຈົ້າອະໂສກມະຫາລາດໄດ້ເຂົ້າສູ່ບໍລິເວນງານ ພ້ອມດ້ວຍຄະນະສົງຫຼວງຫຼາຍ. ຂະນະນັ້ນເອງ, ພະຍາມານຜູ້ມີລິດເດດລິດສະຫຍາອົດໃຈບໍ່ໄດ້, ຈຶ່ງໄດ້ລົງມາຈາກປະລະນິມມິຕະສະວະຕີ ບັນດານໃຫ້ເກີດພາຍຸພັດຮຸນແຮງ, ຫວັງຈະທຳລາຍງານດັບປະທີບບູຊາທີ່ຈູດສະຫວ່າງໄສໄຫວໃຫ້ມອດລົງ. ຝ່າຍພະອຸປະຄຸດເຊິ່ງໄດ້ເຝົ້າລະວັງຢູ່ແລ້ວ, ຈຶ່ງໄດ້ບັນດານໃຫ້ ພາຍຸນັ້ນອັນຕະທານຫາຍໄປ ແລະ ຮູ້ດ້ວຍລິດວ່າພະຮູບນີ້ເອງທີ່ເປັນຜູ້ຕໍ່ກອນກັບຕົນ, ຈຶ່ງໄດ້ແປງຮ່າງເປັນງົວກະທິງໂຕໃຫຍ່ຍັກ, ເຂົາແຫຼມຄົມປານຫອກ ແລ່ນອອກມາຈາກພຸ່ມໄມ້, ຫວັງທຳລາຍໂຮງພິທີໃຫ້ມຸ່ນໄປ. ພະອຸປະຄຸດເຫັນເຊັ່ນນັ້ນແລ້ວກໍບໍ່ຊ້າ, ແປງກາຍເປັນເສືອຮ້າຍໂຕໃຫຍ່ ເຂົ້າໄປຕໍ່ສູ້ກັນຢ່າງດຸເດືອດ. ບໍ່ດົນງົວກະທິງກໍຖືກເສືອຂຸບໄປນອນຢູ່ກອງພື້ນປານຕາຍ. ແຕ່ບໍ່ດົນງົວກະທິງກໍປ່ຽນຮ່າງເປັນພະຍານາກເຈັດຫົວ, ພົ່ນໄຟໃສ່ເສືອໂຄ່ງ ໝາຍຈະເອົາຊີວິດ. ພະອຸປະຄຸດເຫັນວ່າເສຍປຽບ, ຈຶ່ງແປງກາຍເປັນພະຍາຄຸດໂຕໃຫຍ່ ໂດດເຂົ້າໄປກັດຫົວພະຍານາກ ລະກິ້ງໄປມາຢ່າງບໍ່ປານີ, ເຮັດໃຫ້ພະຍານາກຮ້ອງດ້ວຍຄວາມທໍລະມານ ແລະ ໄດ້ປ່ຽນຮ່າງກາຍເປັນຍັກ, ມີແວວຕາເຕັມໄປດ້ວຍຄວາມຢາກຮ້າຍ, ຖືກະບອງໃຫຍ່ເທົ່າຕົ້ນຕານ ກວັດແກ້ງທຸບຫົວພະຍາຄຸດໂດຍທັນທີ. ພະຍາຄຸດເມື່ອເຫັນດັ່ງນັ້ນແລ້ວ ຈຶ່ງໄດ້ປ່ຽນຮ່າງເປັນຍັກທີ່ໃຫຍ່ກວ່າເຖິງສອງເທົ່າ, ຖືກະບອງສອງອັນ ແກ້ງເຂົ້າທຸບຫົວພະຍາມານຢ່າງຮຸນແຮງ, ຍາກທີ່ພະຍາມານຈະປ້ອງກັນໄດ້. ໃນທີ່ສຸດກໍກັບຮ່າງ ແລະ ປະລາໄຊ. ພະອຸປະຄຸດເຖລະເຫັນດັ່ງນັ້ນ ຈຶ່ງບໍ່ລໍຊ້າ, ໄດ້ເນລະມິດຮ່າງໝາເນົ່າກິ່ນເໝັນເຕັມໄປດ້ວຍໜອນ ແລະ ດຶງປະຄົດອອກຈາກແອວຂອງເພິ່ນອອກມາ, ແລ້ວຜູກຮ່າງໝາເນົ່າ ແລະ ແກ້ງໄປຄ້ອງຄໍພະຍາມານ, ພ້ອມກ່າວວ່າ, ບໍ່ວ່າໃຜກໍຕາມ, ຍ່ອມບໍ່ອາດເອົາໝາເນົ່າອອກຈາກຄໍພະຍາມານນີ້ໄດ້. ຈາກນັ້ນກໍຂັບໄລ່ພະຍາມານໃຫ້ອອກໄປຈາກພື້ນທີ່ນັ້ນ. ພະຍາມານຜູ້ເລີດລິດ ພໍຖືກໝາເນົ່າຄ້ອງຄໍ ກໍເຮັດໃຫ້ໝົດລິດ, ບໍ່ສາມາດເຮັດຫຍັງໄດ້, ຈະເອົາອອກເອງກໍບໍ່ໄດ້, ໄດ້ແຕ່ໄປອ້ອນວອນໃຫ້ໝູ່ເທວະດາ, ທັງເທວະດາກະສັດສະຫວັນຊັ້ນທີ 1 ຫາຊັ້ນທີ 6 ໃຫ້ຊ່ວຍເອົາອອກ, ກໍບໍ່ມີໃຜເອົາອອກໃຫ້ໄດ້. ເຖິງແມ່ນວ່າຈະໄປຫາທ້າວມະຫາລາດທັງສີ່ ພະອິນ, ທ້າວຍາມາ, ທ້າວສັນດຸສິດ, ທ້າວນິມິດເທວະລາດ, ຕະຫຼອດຈົນຮອດທ້າວສະຫັດບໍດີພົມ ກໍບໍ່ສາມາດເອົາອອກໃຫ້ໄດ້. ໄດ້ພຽງແຕ່ແນະວ່າໃຫ້ໄປຂໍຂະມາກັບພະຍາອຸປະຄຸດດີກວ່າ. ພະຍາມານເຫັນວ່າບໍ່ມີທາງເລືອກ, ຈຶ່ງຈຳໃຈກັບໄປຫາພະອຸປະຄຸດ. ພະຍາມານເມື່ອກັບໄປຫາພະອຸປະຄຸດແລ້ວ ກໍອ້ອນວອນໃຫ້ຊ່ວຍເອົາຊາກໝາເນົ່າອອກຈາກຄໍໃຫ້, ແລ້ວກໍຈະບໍ່ລົບກວນການຈັດງານອີກ. ພະອຸປະຄຸດກໍອະນຸໂລມໃຫ້ຕາມນັ້ນ, ແຕ່ຍັງບໍ່ໄວ້ໃຈພະຍາມານ, ຢ້ານວ່າພະຍາມານຈະກັບມາທຳລາຍພິທີໃນພາຍຫຼັງ, ຈຶ່ງຍ່າງນຳພະຍາມານໄປຫາພູລູກໃຫຍ່ລູກໜຶ່ງ, ແລ້ວເອົາຮ່າງໝາເນົ່າຖິ້ມລົງເຫວ ແລະ ເນລະມິດໃຫ້ສາຍປະຄົດຍາວຂຶ້ນ, ແລ້ວພັນຄໍພະຍາມານໄວ້ກັບພູລູກນັ້ນ, ພ້ອມທັງແຈ້ງວ່າ ເມື່ອສຳເລັດພິທີສະຫຼອງສົມໂພດພະມະຫາເຈດີສິ້ນສຸດແລ້ວ, ຈຶ່ງຈະແກ້ຜ້າທີ່ພັນໄວ້ອອກໃຫ້, ປ່ອຍໃຫ້ພະຍາມານເປັນອິດສະຫຼະ, ຕ້ອງຖ້າ 7 ປີ 7 ເດືອນ 7 ວັນ. ເມື່ອເວລາຜ່ານໄປຕາມທີ່ຕົກລົງກັນ, ການຈັດງານສົມໂພດກໍສຳເລັດລຸລ່ວງໄປດ້ວຍດີ. ພະອຸປະຄຸດຈຶ່ງກັບໄປຫາພະຍາມານ ໂດຍຈອບເບິ່ງຢູ່ຫ່າງໆ ເພື່ອຟັງສຽງພະຍາມານວ່າຫຼຸດຄວາມຮ້າຍລົງຫຼືບໍ່. ພະຍາມານເອງ ເມື່ອຕ້ອງການຈາກທິບວິມານອັນແສນສຸກ ມາຮັບທຸກຂະເວທະນາເຊັ່ນນີ້, ກໍລະຄວາມພະຍົດຮ້າຍໃນສັນດານຖິ້ມ, ຫວນຄິດຮອດພະພຸດທະໂຄດົມ, ຈຶ່ງກ່າວສະດຸດີໃນຄວາມເມດຕາມະຫາກະລຸນາຂອງພະພຸດທະເຈົ້າ ໃນເລື່ອງທີ່ຊົງມີພະມະຫາກະລຸນາທິຄຸນອັນຍິ່ງໃຫຍ່ວ່າ ຊົງບຳເພັນສິ່ງທີ່ເປັນທີ່ສຸດຫາບໍ່ໄດ້, ເປັນທີ່ເພິ່ງພຳນັກແກ່ສັດໂລກທັງມວນໃນການທຸກເມື່ອຂອງພະອົງນັ້ນ, ເປັນຜູ້ປະເສີດຫາຜູ້ປຽບເໝືອນບໍ່ໄດ້. ໃນການກ່ອນ, ຂ້າພະເຈົ້າໄດ້ທຳຮ້າຍພະອົງໂດຍປະການຕ່າງໆ, ແຕ່ພະອົງກໍຊົງມະຫາກະລຸນາທິຄຸນ, ບໍ່ໄດ້ກະທຳການໂຕ້ຕອບແກ່ຂ້າພະເຈົ້າເລີຍ. ມາບັດນີ້, ສາວົກຂອງພະອົງນາມວ່າອຸປະຄຸດ ບໍ່ມີເມດຕາແກ່ຂ້າພະເຈົ້າເລີຍ, ກະທຳກັບຂ້າພະເຈົ້າໃຫ້ໄດ້ຮັບຄວາມທຸກທໍລະມານແສນສາຫັດ ແລະ ໄດ້ຮັບຄວາມອັບອາຍເປັນຢ່າງຍິ່ງ. ຖ້າຫາກຂ້າພະເຈົ້າຍັງມີບຸນກຸສົນທີ່ໄດ້ສັ່ງສົມມາແຕ່ການກ່ອນ, ຂ້າພະເຈົ້າຂໍຕັ້ງຈິດອະທິຖານ ປາດຖະໜາເປັນພະສັບພັນຍູໃນອະນາຄົດ ດັ່ງເຊັ່ນພະອົງຕໍ່ໄປ. ກ່າວໄດ້ວ່າ ການຕົກຍາກລຳບາກໃນຄັ້ງນີ້ ເຮັດໃຫ້ພະຍາມານ, ເຊິ່ງຄວາມຈິງແລ້ວໃນອະດີດຕະຊາດ, ໃນສະໄໝຂອງພະກັດສະປະພຸດທະເຈົ້າ, ເຄີຍມີຈິດຕັ້ງໝັ້ນບຳເພັນໃຫ້ໄດ້ເປັນພະພຸດທະເຈົ້າເຊັ່ນກັນ, ແຕ່ທີ່ໄດ້ກະທຳການຂັດຂວາງພຸດທະສາສະໜາຂອງພະພຸດທະໂຄດົມນັ້ນ, ກໍດ້ວຍເຫດແຫ່ງຄວາມອິດສາລິດສະຫຍາພະພຸດທະໂຄດົມ, ເນື່ອງດ້ວຍພະອົງໄດ້ຕັດສະຮູ້ເປັນພະພຸດທະເຈົ້າກ່ອນຕົນ, ທັງໆທີ່ຕົນບຳເພັນພຽນບາລະມີມາຫຼາຍສົມຄວນສ່ຳກັນ, ແຕ່ການກະທຳໃນແຕ່ລະຄັ້ງກໍບໍ່ໄດ້ລ່ວງເກີນເຮັດບາບໜັກແຕ່ປະການໃດ. ເມື່ອພະອຸປະຄຸດໄດ້ຍິນຄຳປາລົບດັ່ງນັ້ນ, ກໍເຫັນວ່າພະຍາມານໄດ້ສິ້ນພະຍົດແລ້ວ, ຈຶ່ງໄດ້ແກ້ເຊືອກທີ່ມັດໄວ້ອອກ, ປ່ອຍໃຫ້ພະຍາມານເປັນອິດສະຫຼະ, ພ້ອມທັງຂໍຂະມາພະຍາມານ ແລະ ບອກວ່າ ການກະທຳຄັ້ງນີ້ກໍເພື່ອໃຫ້ພະຍາມານລະນຶກໄດ້ເຖິງພຸດທະພູມທີ່ທ່ານເຄີຍປາດຖະໜາໄວ້ເທົ່ານັ້ນເອງ, ບໍ່ໄດ້ມີເຈດຕະນາຈະລ່ວງເກີນປະການໃດ, ເຊິ່ງພະຍາມານກໍເຂົ້າໃຈດ້ວຍດີ. ຕໍ່ຈາກນັ້ນ, ພະເຖລະກໍໄດ້ຂໍໃຫ້ພະຍາມານເນລະມິດຮ່າງກາຍເປັນພະພຸດທະອົງ, ເພື່ອຈະໄດ້ເຫັນເປັນພຸດທານຸສະຕິ. ພະຍາມານກໍຮັບຄຳ, ແຕ່ຂໍຮ້ອງວ່າ ເມື່ອເຫັນຕົນເນລະມິດກາຍເປັນພະພຸດທະອົງແລ້ວ, ຢ່າຫຼົງຂາບໄຫວ້ເປັນອັນຂາດ, ເພາະຈະເຮັດໃຫ້ບາບໜັກ. ເມື່ອພະຍາມານເນລະມິດກາຍເປັນພະພຸດທະເຈົ້າແລ້ວ, ປະກອບໄປດ້ວຍມະຫາປຸລິດລັກສະນະ ແລະ ສັບພັນລັງສີອັນວິຈິດ, ມີສາວົກເບື້ອງຊ້າຍ, ເບື້ອງຂວາ ແລະ ແວດລ້ອມໄປດ້ວຍມະຫາສາວົກທັງຫຼາຍເປັນບໍລິວານ, ສະເດັດເຄື່ອນຍ້າຍດ້ວຍພຸດທະລີລາອັນງົດງາມຍິ່ງ. ພະເຖລະ ແລະ ບັນດາພຸດທະບໍລິສັດທັງຫຼາຍເຫັນເຊັ່ນນັ້ນ, ກໍລືມໂຕ, ພາກັນຖວາຍນະມັດສະການ, ເຮັດໃຫ້ພະຍາມານຕົກໃຈ ແລະ ຮີບຄືນຮ່າງ ແລະ ທ້ວງຕິງວ່າເຮັດໃຫ້ຕົນມີບາບໜັກ. ແຕ່ພະເຖລະກໍກ່າວໃຫ້ພະຍາມານສະບາຍໃຈວ່າ ທຸກຄົນກາບໄຫວ້ພະພຸດທະເຈົ້າ ແລະ ພະຍາມານເອງກໍບໍ່ບາບດອກ, ຈະເຮັດໃຫ້ໄດ້ກຸສົນຫຼາຍກວ່າ. ຈາກນັ້ນພະຍາມານກໍກັບຄືນສູ່ສະຫວັນຊັ້ນທີ 6 ວິມານຂອງຕົນ ແລະ ນັບແຕ່ນັ້ນມາ ພະຍາມານກໍມີຈິດອ່ອນນ້ອມເຫຼື້ອມໃສໃນພຸດທະສາສະໜາ, ໝົດສິ້ນນ້ຳໃຈລິດສະຫຍາ ແລະ ບຳເພັນບາລະມີເພື່ອພຸດທະພູມຕໍ່ໄປ. ໃນປັດຈຸບັນ, ຖ້າຈະມີພິທີໃນພຸດທະສາສະໜາທີ່ໃຫຍ່ ເຊັ່ນ ບຸນນະມັດສະການພະທາດພະນົມ, ບຸນນະມັດສະການພະທາດຫຼວງ, ບຸນພະເວດ ຫຼື ບຸນສະຫຼອງຕ່າງໆ, ເພິ່ນກໍຈະນຳເອົາພະບົວເຂັມ ຫຼື ພະອຸປະຄຸດ ເຮັດພິທີເຊີນເພິ່ນຈາກແມ່ນ້ຳຂຶ້ນສູ່ງານນັ້ນໆ ເພື່ອປັດເປົ່າສິ່ງບໍ່ດີຕ່າງໆ ທີ່ຈະເກີດຂຶ້ນໃນງານໃຫ້ໝົດໄປ. ນີ້ກໍຄືປະຫວັດທີ່ມາ ເລື່ອງລາວກ່ຽວກັບພະອຸປະຄຸດ.